ສະບາຍດີ, ມື້ນີ້ມາພົບກັບຊ່ອງ BK ສຸກກະເສນ ເຊັ່ນເຄີຍເນາະ. ມື້ນີ້ເຮົາຈະມາຮຽນຮູ້ວິທີການເພີ່ມໜ້າປົກ ຫຼືວ່າປ່ຽນໜ້າປົກຂອງ YouTube ເພື່ອໃຫ້ມັນດູດີ, ໃຫ້ມັນງາມ, ເຊິ່ງຈະເປັນແນວໃດນັ້ນ ເຮົາໄປເບິ່ງນຳກັນເລີຍ. ກ່ອນອື່ນໝົດ ເຮົາຕ້ອງເຂົ້າໄປໂຫຼດ YouTube ກ່ອນເນາະ, ໂຕທີໜຶ່ງ, ແລ້ວກະໂຕທີສອງກໍຄື YouTube Studio ເພາະວ່າໂຕ YouTube ໂຕທີໜຶ່ງ ອັນໂຕແທ້ຫັ້ນເນາະ ເພາະວ່າຈະແກ້ໄຂຈະບໍ່ໄດ້ດັ່ງຕາມຄວາມເຮົາຕ້ອງການ. ເຊິ່ງ YouTube Studio ນີ້ ເພາະວ່າເຮົາຈະແກ້ໄຂເປັນຫຼັງບ້ານໄດ້ເນາະ, ມັນຈະສະດວກສະບາຍ. ເຊິ່ງກ່ອນອື່ນໝົດ ຖ້າທ່ານໃດຍັງບໍ່ທັນມີ YouTube Studio ໃຫ້ໄປໂຫຼດຈາກແອັບ Play Store ກ່ອນ. ໂຕນີ້ເນາະ, ໃນເມື່ອເຮົາເຂົ້າມາແອັບ Play Store ແລ້ວ ໃຫ້ເຮົາຄົ້ນຫາ YouTube Studio ເຊິ່ງຂ້າພະເຈົ້າເຄີຍຄົ້ນຫາແລ້ວ ມັນຈະສະແດງຂຶ້ນໜ້າຈໍເລີຍ, ເຮົາກົດເຂົ້າໄປເລີຍ. ໃນເມື່ອເຮົາກົດຄົ້ນຫາເຂົ້າມາແລ້ວ, ທ່ານໃດຍັງບໍ່ໄດ້ຕິດຕັ້ງ ໃຫ້ເຂົ້າໄປຕິດຕັ້ງເນາະ, ເຊິ່ງຂ້າພະເຈົ້າເຂົ້າໄປຕິດຕັ້ງແລ້ວ, ຂ້າພະເຈົ້າຈະເຂົ້າເປີດເລີຍ. ໃນເມື່ອເຮົາເປີດເຂົ້າມາ ຈະເຫັນໜ້າຕ່າງເປັນຊ່ອງ YouTube ຂອງເຮົາເນາະ, ເຊິ່ງເຮົາຈະແກ້ໄຂໂຕໃດກໍໄດ້ເນາະ ຂອງຄລິບວິດີໂອຂອງເຮົາ. ເຊິ່ງຂ້າພະເຈົ້າຈະລອງເບິ່ງປ່ຽນຮູບໜ້າປົກໂຕນີ້ເນາະ, ກົດເຂົ້າໄປເລີຍ. ໃນເມື່ອເຮົາກົດມາແລ້ວ ຈະເຫັນມັນເປັນໜ້າຕ່າງແບບນີ້, ໃຫ້ເຮົາເບິ່ງບ່ອນທາງເທິງນີ້ເນາະ, ບ່ອນແກ້ໄຂ, ບ່ອນບິກໂຕນີ້, ໃຫ້ເຮົາກົດເຂົ້າໄປເລີຍ. ກົດບ່ອນລູກສອນໝາຍຂຽນຕົວບິກນີ້ເຂົ້າໄປຕື່ມ. ແລ້ວເຮົາຈະເຫັນໜ້າຕ່າງເປັນແບບນີ້, ໃຫ້ເຮົາເຂົ້າໄປບ່ອນວ່າປ່ຽນຮູບພາບເນາະ, ກົດເຂົ້າໄປ. ໃຫ້ເຮົາຫັ້ນກົດເຂົ້າໄປບ່ອນຮູບພາບ, ໄປເລືອກຮູບພາບທີ່ເຮົາຫັ້ນໄດ້ກະກຽມໄວ້ແລ້ວເນາະ, ກົດເຂົ້າໄປ. ກົດບ່ອນເຄື່ອງໝາຍສຳເລັດ. ກົດເຂົ້າບ່ອນບັນທຶກ. ຖືວ່າສະແດງວ່າສຳເລັດແລ້ວເນາະ. ແລ້ວໃຫ້ເຮົາລອງກັບຍ້ອນໄປເບິ່ງວ່າໜ້າປົກຂອງ YouTube ຂອງເຮົາປ່ຽນແລ້ວຫຼືບໍ່. ຖືວ່າຈະເຫັນປ່ຽນແລ້ວເນາະ ຢູ່ນີ້ເນາະ. ເພື່ອຄວາມໝັ້ນໃຈ ໃຫ້ເຮົາໄປເບິ່ງບ່ອນ YouTube ຂອງເຮົາຕື່ມໄດ້ເນາະ ວ່າຈະປ່ຽນໃຫ້ເຮົາແທ້ຫຼືບໍ່. ກົດເຂົ້າໄປບ່ອນ YouTube ຂອງເຮົາ, ເຂົ້າໄປບ່ອນຮູບໂປຣໄຟລ໌ຂອງເຮົາ, ເຂົ້າໄປບ່ອນຊ່ອງຂອງຄຸນ. ໂອເຄເນາະ, ຖືວ່າບ່ອນ YouTube ຂອງເຮົາກໍປ່ຽນໃຫ້ສຳເລັດແລ້ວເນາະ. ເຊິ່ງຄລິບນີ້ກໍຈົບພຽງເທົ່ານີ້, ແລ້ວກໍຢ່າລືມກົດໄລ, ກົດແຊ, ກົດຕິດຕາມ ເພື່ອເປັນກຳລັງໃຈ ແລະ ຈະບໍ່ພາດຄລິບດີໆຕໍ່ໄປ. ຂໍຂອບໃຈ, ແລ້ວພົບກັນທີ່ຄວາມສຳເລັດ. ສະບາຍດີ.